ກ້ວມາໄປທວງ. ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກໆຄົນນະຄະ. ວັນນີ້ມາປູກມະພ້າວກັນພີ່ນ້ອງ ປູກມະພ້າວ ເປັນມະພ້າວກະທິເດ້ພີ່ນ້ອງ. ອອກພ້າວນ້ຳຫອມມັນມີ 24 ຕົ້ນແລ້ວ ພ້າວນ້ຳຫອມ ແລ້ວມະພ້າວກະທິມາປູກ. ປູກແລ້ວຊິເອົາອິດມາອ້ອມນະຈ້າ ທີ່ປູກມະພ້າວ ມະພ້າວກະທິລູກໃຫຍ່ ລູກມັນຊິໃຫຍ່ກວ່າພ້າວນ້ຳຫອມເນາະ ລູກມັນກົມໆ. ແລ້ວເຮົາກໍມີຕົ້ນ ໂອ້ ໄຄຢູ່ ແຕ່ມື້ນີ້ບໍ່ຄ່ອຍແດດ ຝົນກໍບໍ່ຕົກລົງມາອີກມື້ເລີຍເນາະ ຕົກຄືມື້ວານນີ້ພີ່ນ້ອງເນາະ. ເອົາໃຫ້ແຮງຄືມື້ວານນີ້ໂລດ. ນີ້ເປັນລອງກອງ ລອງກອງ ແລ້ວມັນອອກໝາກ ມັນອອກງາມເດ້ ໝາກລອງກອງນີ້. ໝາກໄຟມີສອງຕົ້ນແລ້ວ ລອງກອງຕົ້ນໜຶ່ງ. ປູກພືດຍາວນານແຫຼະພີ່ນ້ອງ ມັນຈັ່ງຢູ່ໄດ້ຍາວເລີຍ ແລ້ວກໍໄດ້ກິນຕະຫຼອດ ກໍງາມພ້ອມ. ລອງກອງ ຊື້ໝາກກູດມາຕົ້ນໜຶ່ງ ໝາກກູດກະປູກຕົ້ນນ້ອຍໂພດ ປີກ່ອນເຮົາບໍ່ຕິດ ເຮົາເລີຍຊື້ຕົ້ນໃຫຍ່ມາປູກ. ມັນຕິດ ໃສ່ປຸຍນຳຫຼັງພີ່ນ້ອງ. ແລ້ວມັນຕິດ ເຮົາກໍຈັ່ງໃສ່ປຸຍນຳຫຼັງ ລ້ຽງກັນໄປແຫຼະຈ້າ. ເສັດແລ້ວຈ້າ ພີ່ນ້ອງຈ້າ ເສັດແລ້ວຈ້າ ປູກຕົ້ນໄມ້ແລ້ວຄອງໃສ່ໄກ່ຈ້າ. ຖ້າເບິ່ງມື້ອື່ນເຮົາຊິເຮັດສະພານ ໄປຊື້ໄມ້ໄຜ່ ເຂົາເຈົ້າເຮັດສະພານ ເອົາໄມ້ໄຜ່ເຮັດເອົາ. ເພາະຊັ້ນກໍພັກໄວ້ກ່ອນນະຄະ. ນ້ຳເຕັມຄອງ ພີ່ນ້ອງ ເປັນແນວໃດ? ຖ້າໃຫ້ຫຍ້າຂຽວພຸ້ນແຫຼະ ມັນຈັ່ງຊິງາມ ເພາະວ່າເຮົາແນມມາເປັນສີຂຽວ ແລ້ວກໍເຫັນນ້ຳໃສໆ ແລ້ວກໍເຫັນຕົ້ນໄມ້ ແຕ່ຕອນນີ້ມັນຍັງເປັນສີຂີ້ດິນຢູ່ ພີ່ນ້ອງ. ໃຫ້ຫຍ້າຂຽວກ່ອນ ນີ້ຈ້ະ ຊິປະມານນີ້ລະຈ້າ ພີ່ນ້ອງ. ນ້ຳນີ້ຍັງບໍ່ໄດ້ເຕັມຄັກໄປ ທີ່ຈິງນະ ຄວາມຈິງນາງນະ ຊິເອົານ້ຳໂຕນີ້ນະແຊ່ໄວ້ກ່ອນ ແຊ່ໃຫ້ຜ້າມັນເກົ່ານະ ແຊ່ໃຫ້ຜ້າມັນບໍ່ເໝັນນະນະ ປະມານແຊ່ໄວ້ຈັກເດືອນໜຶ່ງກ່ອນ ແຊ່ນ້ຳໂຕນີ້ໄວ້ຈັກເດືອນໜຶ່ງ ແລ້ວບັດນີ້ແລ້ວເຮົາກໍສູບອອກ ສູບນ້ຳໂຕນີ້ອອກນະ ແລ້ວເຮົາເອົານ້ຳໃສລົງ ບັດນີ້ມັນກໍຊິເປັນ ເຮົາກໍອີກຢ່າງກໍເອົານ້ຳໝັກຜ້າໄວ້ກ່ອນ ໃຫ້ມັນມີອອກຊິເຈນ ໃຫ້ມັນຜ້າເປັນຜ້າເກົ່າກ່ອນ ນ້ຳຜ້າຍັງເໝັນຢູ່ ກັບໜຶ່ງ ຖ້າໃຫ້ຫຍ້າເກີດກ່ອນ ເພາະວ່າຫຍ້າເກີດເບິດ ມັນກໍຊິ ນ້ຳກໍຊິບໍ່ເຫຼືອງ. ນ້ຳໂຕນີ້ຄືອາໄສໝັກໄວ້ກ່ອນນະພີ່ນ້ອງ ໝັກໄວ້ກ່ອນ. ຫຍ້າຂຽວກໍຊິງາມ. ແຕ່ນາງເປັນຄົນທີ່ປູກຕົ້ນໄມ້ ນາງມັກເອົາອິດອ້ອມ ເພາະວ່າໜຶ່ງ ເປັນຫຍັງຈະເອົາອິດອ້ອມ ເພາະວ່າມັນດູແລງ່າຍ ຫຍ້າມັນບໍ່ຂຶ້ນ ເວລາດູແລຄືພີ່ນ້ອງເຫັນນັ້ນແຫຼະ. ດຽວຕົງນີ້ມັນກໍຊິເປັນສະພານ ສະພານກໍຊິບັງອິດນີ້ກໍຊິງາມເນາະ ສະພານໜຶ່ງສອງອັນ ສະພານ ແລ້ວກໍສີຂຽວ ຕົ້ນໄມ້ເຮົາປູກແລ້ວລຽບຮ້ອຍຈ້າ. ນີ້ແຫຼະບັນຍາກາດ. ຫົດນ້ຳກ່ອນ ແລ້ວກໍເລີຍ ແລ້ວກໍປູກໄມ້ຫົດນ້ຳມັນກ່ອນພີ່ນ້ອງ. ອັນນີ້ລະຈະຄືຄອງໃສ່ໄກ່ຂອງນາງ ມັນເປັນສະຫຼົບລົງມາເນາະພີ່ນ້ອງ. ໃນບັນຍາກາດ ຕົ້ນໄມ້ເຮົາກໍມາປູກຄົບເບິດແລ້ວຈ້າ. ໄລຍະຫ່າງກໍພໍດີງາມເລີຍ ຕົ້ນໄມ້ນະພີ່ນ້ອງ ໄລຍະຫ່າງພໍດີງາມເລີຍ. ບາດຕົ້ນໄມ້ມັນໃຫຍ່ ປີໜ້າ ຫຼືວ່າໃຫ້ຕົ້ນໄມ້ມັນໃຫຍ່ສ່ຳນີ້ກ່ອນພີ່ນ້ອງ. ນີ້ຄັນຕົ້ນພ້າວກໍໃຫ້ມັນໃຫຍ່ສ່ຳນີ້ ໃຫ້ມັນໃຫຍ່ສ່ຳຕົ້ນພ້າວນີ້. ຄັນຕົ້ນພ້າວກໍນາງຈັ່ງຊິເອົາອິດອອກ ອິດອອກແລ້ວກໍໃຫ້ຫຍ້າເປັນສີຂຽວໃສ່ກັບເຫງົາຕົ້ນພ້າວເລີຍ. ດຽວມັນກໍຂຽວງາມພີ່ນ້ອງຈ້າ. ນີ້ຄ່ະ ຄອງເຫຼັກກາວ ເສັດສົມບູນແລ້ວເດີພີ່ນ້ອງ. ຊິຝາກບັນຍາກາດໄວ້ສ່ຳນີ້ລະຈ້າພີ່ນ້ອງຈ້າ. ສຳບາຍດີເດີ ຄ່ຳແລ້ວ. ໂອ້ຍ ລືມພາໄປເບິ່ງອັນນີ້ ຢ້ານປານອກນ້ຳ ເລີຍເປີດອອກຊີເຈນໃຫ້ປາ. ເປີດນ້ຳພຸໃຫຍ່ ມາເບິ່ງນ້ຳພຸສີມືພັນລາພີ່ນ້ອງ. ຕໍ່ໄປເຮົາຊິມີທັງນ້ຳຕົກ ທັງນ້ຳພຸ ນ້ຳພຸສອງຝັ່ງເດ້. ເພາະຝັ່ງນັ້ນມັນນ້ຳພຸມັນນ້ອຍ ນາງກໍເລີຍເຮັດນ້ຳພຸຂຶ້ນມາເອງ. ອັນນີ້ເຮັດເອງ ລົງມືເອງເລີຍນະຈ້າ. ໄປຊື້ຂໍ້ຕໍ່ຕົວນີ້ມາຊື່ໆ ແລ້ວກັນ. ສ່ວນຫົວນ້ຳພຸນະ ທີ່ເປັນຫົວນ້ຳພຸນະ ນີ້ ທີ່ເປັນຫົວນ້ຳພຸນີ້ນະ ນາງເອົາທໍ່ນະ ເອົາທໍ່ນະໄປລົນໄຟ ເອົາທໍ່ໄປລົນໄຟ ແລ້ວກະບີບເຂົ້າໃຫ້ມັນເປັນແບບແປໆນະ ບີບແປໆ ແລ້ວໃຫ້ມັນເປັນຫົວ ແລ້ວເຮົາເປີດນ້ຳໃສ່ຫົວ ມັນກໍຊິກະຈາຍນະ ເຮົາບີບເຂົ້າມັນແປໆນະພີ່ນ້ອງ. ກໍອອກມາສວຍສົມກັບນາງຕັ້ງໃຈເຮັດຢູ່ນີ້ ເພາະວ່ານ້ຳ ມາແລ້ວນາງກໍຊິໄປຊື້ ໄປເຮັດປັກໄຟເອງ ຊື້ສາຍໄຟມາຕໍ່ປັກໄຟ ເພີ່ມອອກຊີເຈນ ເພີ່ມອອກຊີເຈນໃຫ້ປາ ແລ້ວກໍຕົວະປາພີ່ນ້ອງ. ເຮົາມີລະບົບນ້ຳສາມຢ່າງ ວ່າຊິເປັນນ້ຳຕົກ ນ້ຳຫຍັງນີ້ ນ້ຳພຸສອງອັນນີ້. ບັດນ້ຳຂຶ້ນມາຫຼາຍໆ ເຮົາເປີດໃສ່ກັນນີ້ ມັນຕົວະໃຫ້ປາໄຂ່ ຕົວະໃຫ້ປາໄຂ່ ຕົວະໃຫ້ປາວາງໄຂ່ ຕົວະໃຫ້ຫຍັງ. ສວຍບໍ່ພີ່ນ້ອງ? ເຮັດເອງນະຈ້າ. ເກັ່ງບໍ່ຄະ? ເປີດພ້ອມກັນສ່ຳຊິງາມ.